ນ້ອງ ມາຮອດບ່ອນຮ້ານໄບໂອແບມບູແລ້ວເດີ ນີ້ເດີ ນີ້ເຂົາເຈົ້າຍ້າຍໝ່ອງໃໝ່ແລ້ວ. ແຕ່ກີ້ຢູ່ໃນເມືອງເດ້ເນາະ ແຕ່ນີ້ອອກມານອກ ມາທາງຕາດກວາງຊີນີ້ແຫຼະ. ຫຼັງຈາກຫຼິ້ນຕາດແລ້ວ ລາວກໍເລີຍມາແວ່ກິນເຂົ້າ ແວ່ກິນເອາະຫຼາມກ່ອນ. ນີ້ເດ້ ຮ້ານທາງໜ້າເພິ່ນນະ. ເພິ່ນກໍມີປ້າຍບອກ. ເພິ່ນຕົກແຕ່ງທາງເຂົ້າງາມຢູ່ເດ້ນີ້. ຕົ້ນໄຜ່ກໍງາມໆ. ເຮັດໃໝ່ ປ່ຽນບ່ອນໃໝ່ ປ່ຽນສະຖານທີ່ໃໝ່ ແຕ່ຍັງເປັນຮ້ານເກົ່າຢູ່. ໃຫຍ່ກວ້າງກວ່າເກົ່າເນາະ. ສະອາດສະອ້າງດີ. ບ່ອນນັ່ງເພິ່ນກໍເອົາອັນໄມ້ໄຜ່ເດ້ເຮັດໂຕະ. ໄບໂອແບມບູ ພີ່ນ້ອງ ຖ້າກິນເຂົ້າເດ້. ຈອງໄວ້ຢູ່ ແຕ່ວ່າຈອງໄວ ເພິ່ນກໍເລີຍຍັງບໍ່ແລ້ວເທື່ອ. ດຽວອາຫານກໍມາແລ້ວ. ເລີ່ມເອົາອັນຖ້ວຍມາເສີບກ່ອນ ຖ້ວຍຮອງ. ຈັດໂຕະງາມເດ້ພີ່ນ້ອງ ມີແຕ່ອັນໄມ້ໄຜ່ໝົດນີ້ ນີ້ເພິ່ນເຮັດນີ້ ຈອກນ້ຳກໍເປັນໄຜ່ ເປັນຕົ້ນໄຜ່ ແມ້ແຕ່ບ່ວງ ງາມໆ. ອັນນີ້ອາຫານທຳອິດທີ່ສັ່ງ ປີ້ງຊີ້ນຄວາຍນ້ຳຕົກ ແລ້ວກໍແຈ່ວເພ້ຍ. ມາຫຼວງພະບາງ ຊີ້ນຄວາຍ. ມາຫຼວງພະບາງຕ້ອງກິນຊີ້ນຄວາຍ ເພາະວ່າ ກິນແຕ່ຄວາຍ ກິນແຕ່ຄວາຍ ບໍ່ກິນງົວ. ຢ່າງທີສອງກໍຄືຕຳບັກຫຸ່ງ ຕຳບັກຫຸ່ງຫຼວງພະບາງເດີ. ຕົ້ມຍຳປາເຄິງພີ່ນ້ອງ. ຖ່າຍຮູບບໍ່? ເຂົ້າເລີຍນີ້ ສັ່ງເອາະຫຼາມມາກິນເດີພີ່ນ້ອງ. ເອາະຫຼາມບັ້ງ ເອາະຫຼາມບັ້ງ ເຮັດໃສ່ບັ້ງໄມ້ໄຜ່ເລີຍ. ໂອ້ ໝົດແລ້ວບໍ່? ໂອ້ ເປັນຕາແຊບເລີຍ. ລົງແມ່ ລົງແມ່. ໝົດແລ້ວ. ເຄາະ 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 ເຄາະ. ໂອ້ ເບິ່ງເຜົາເນາະ ຈົນວ່າໄໝ້ເລີຍທັງ ໝົດແລ້ວ ໝົດແລ້ວ. ຂອບໃຈເດີ. ເປັນຕາແຊບຂະໜາດເລີຍ ເອາະຫຼາມ ເອາະຫຼາມງົວເດີນີ້. ເຢັນກໍຊິເຢັນແລ້ວ. ຕົ້ມຍຳປາເຄິງ ປານັ້ນ ປາໂຈກເນາະ ຕົ້ມຍຳປາໂຈກ. ໂອ້ຍ ຈອກນີ້ກໍໄດ້ເນາະ. ມີແຊບບໍ່? ກິນເອາະຫຼາມ ແຊບ ມີແຕ່ຄວາມແຊບ ງຶກເອົາເນາະ. ແຊບຢູ່ບໍ່ທາງນີ້? ເຜັດ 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 ມີແຕ່ແນວເຜັດໆນະ. ກິນຈົນ ຕຳບັກຫຸ່ງຫັ້ນແຊບໆ ເອາະຫຼາມກໍແຊບພີ່ນ້ອງ. ອັນນີ້ມັນຢູ່ຂ້າງບົນ. ມາເລາະເບິ່ງຮ້ານ ເຂົາເຈົ້າຂາຍເຄື່ອງໄມ້ໄຜ່ ມີແຕ່ງາມໆເນາະ ເປັນຕາແພງເດ້. ພວງກະແຈ. ເດ້ ຂອງທີ່ລະລຶກເປັນພວງກະແຈກໍມີ. ອັນນີ້ເຮັດຫຍັງອັນນີ້? ຈັກເດ້ ມີເກາະເສື້ອຕິອັນນີ້. ແນວຕິດອັນນັ້ນ ຕູ້ເຢັນ ເປັນເລງ. ຮ້ານນີ້ຈະຢູ່ຮ້ານດຽວກັບຮ້ານບອຍແບມບູນີ້ແຫຼະເນາະ. ອາຫານເພິ່ນຈະຂາຍເຄື່ອງອັນນີ້ພ້ອມພີ່ນ້ອງ ຂອງທີ່ລະລຶກ.